ຮຽນຊາວຜູ້ອອກແຮງງານລາວ ແລະ ບັນດາແຮງງານທີ່ໄປອອກແຮງງານຕ່າງປະເທດທີ່ເຄົາລົບນັບຖື. ຂ້າພະເຈົ້າຮູ້ສຶກດີໃຈ ແລະ ເປັນກຽດທີ່ໄດ້ຮ່ວມສະເຫຼີມສະຫຼອງວັນກຳມະກອນສາກົນ ວັນທີ 1 ພຶດສະພາ ປີ 2025 ຊຶ່ງເປັນເຫດການທີ່ສຳຄັນໃນນະຄອນຊິກາໂກ ສະຫະລັດອາເມລິກາ ໃນວັນທີ 1 ພຶດສະພາ ປີ 1886 ກ່ອນໜ້ານີ້ 139 ປີ. ວັນກຳມະກອນໄດ້ຫວນຄືນອີກວາລະໜຶ່ງ ເປັນວັນທີ່ມີຄວາມໝາຍຄວາມສຳຄັນທາງປະຫວັດສາດ, ຊຶ່ງໃນມື້ນີ້ ວັນທີ 1 ພຶດສະພາ ປີ 2025 ຄົບຮອບ 139 ປີພໍດີ. ໃນອະດີດ, ອ້າຍເອື້ອຍນ້ອງກຳມະກອນ ແລະ ຊາວຜູ້ອອກແຮງງານລາວ ໄດ້ສ້າງຜົນງານໃນພາລະກຳປະຫວັດສາດອັນຍິ່ງໃຫຍ່ ໃນຂະບວນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດທີ່ແສນເຄົາລົບຮັກຂອງພວກເຮົາ ໃຫ້ຈະເລີນຮຸ່ງເຮືອງທາງດ້ານເສດຖະກິດ, ວັດທະນະທຳ ແລະ ສັງຄົມ ໃຫ້ມີຊື່ສຽງພາຍໃນປະເທດ ແລະ ໃນເວທີສາກົນ. ເນື່ອງໃນໂອກາດວັນກຳມະກອນສາກົນຄົບຮອບ 139 ປີ, ຂ້າພະເຈົ້າຕາງໜ້າໃຫ້ສະຖາບັນການເງິນຊັບທະວີ ບໍລິສັດລາວລ້ານຊ້າງ ຂໍອວຍພອນໄຊມາຍັງການນຳພັກລັດ ຈົ່ງມີພະລານາໄມສົມບູນ, ມີຄວາມສຸກກາຍສຸກໃຈ, ສືບຕໍ່ຊີ້ນຳນຳພາຊາວຜູ້ອອກແຮງງານ ແລະ ກຳມະກອນລາວ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດລາວໃຫ້ຈະເລີນຮຸ່ງເຮືອງບໍ່ຢຸດຢັ້ງ. ອວຍພອນໄຊອັນປະເສີດມາຍັງຊາວຜູ້ອອກແຮງງານລາວ ແລະ ບັນດາແຮງງານທີ່ໄປອອກແຮງງານຕ່າງປະເທດ ຈົ່ງມີສຸຂະພາບແຂງແຮງ, ປະສົບຜົນສຳເລັດໃນໜ້າທີ່ວຽກງານທຸກປະການ. ຂໍຂອບໃຈ.